ມື້ແທ້ໆ ອີ່ຫຼີລໍນີ້ກະພາຍໃນວັນທີ 20 ປາຍ ປາຍແກ່ໆພຸ້ນ ແຕ່ວ່າກໍບໍ່ຮູ້ວ່າປາຍມັນເທົ່າໃດ ເລກຫຍັງຫັ້ນນະ ຄຽດແລ້ວພີ່ນ້ອງເອີຍ ຢາກເຮັດຕາມຮີດຕາມຄອງ ໃຫ້ມັນແລ້ວມັນທົ່ວທັງສອງກ້ຳສອງຝ່າຍກໍໄດ້ ໂດຍ ເຮັດໃຫ້ມັນແລ້ວກ່ອນນະ ແຕ່ບາດລະມາລວມກັນອີກເທື່ອໜຶ່ງ ມາລວມກັນທີ່ວ່າເຮັດຈັດແບບຕາມຮີດ ແບບມີພາຂວັນນັ້ນຄັກແນ່ນະ ຂ້ອຍບໍ່ໂຕນໄປຈັກໝາ ບໍ່ແມ່ນ ບໍ່ແມ່ນ ຫຶ? ສອງໂຕ ບໍ່ແມ່ນ ກ້ວຍບັກສຽງ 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 ໂອ້ ເຈົ້າຂອງຕາຍແລ້ວລ້ຽງຕໍ່ບໍ່? ມີລ້າງ ມີເຮືອນ ມີຊານ ຄົນເຮົາຄວາມມັນຢາກໄດ້ນີ້ ໂດຍ ມັນພ້ອມ ແມ່ນໆ ເຊັ່ນວ່າເຮືອນແລ້ວ ເຈົ້າຢາກໄດ້ລົດອີກບາດ ໂດຍ ນ້ອງກຳລັງເຂົ້າໃຈຄຳວ່າ ພ້ອມແລ້ວຈຶ່ງເອົາ ບໍ່ມີມື້ພໍ ໂດຍ ບໍ່ມີມື້ພໍ ເພາະວ່າໃຈເຮົາບໍ່ຈັກພໍ ແມ່ນ ພີ່ນ້ອງເອີຍເນາະ ເປີດພາບມາບັດນີ້ເດີ ພີ່ນ້ອງເດີ ຢູ່ທີ່ບ້ານເບົາຕູນ ພີ່ນ້ອງເນາະ ຫຼັງຈາກມາແຕ່ ບ່າວຕຽງເພິ່ນ ພາບ່າວຕຽງເພິ່ນມາສົ່ງນັ້ນ ພີ່ນ້ອງເນາະ ທາງຕູ້ ທາງເສື້ອ ພີ່ນ້ອງເອີຍເນາະ ວານນີ້ກໍບໍ່ໄດ້ເຂົ້າມາ ເພາະວ່າໄປພຸ້ນ ບຸນບ້ານກັນດອນ ພີ່ນ້ອງເອີຍເນາະ ໂອ້ ບໍ່ແຈ້ງປານໃດເນາະ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ ມາສົ່ງເສື້ອກັບຕູ້ ພີ່ນ້ອງເນາະ ຕູ້ຜ້າ ເພາະວ່ານ້ອງບອງບໍ່ຢູ່ ເພິ່ນໄປວຽກ ວ່າດຸໝັ່ນແທ້ເດ້ ພີ່ນ້ອງເນາະ ໄປເຮັດວຽກເຮັດງານເດ້ ອໍ ສະບາຍດີເດີ ມາເອງບໍ່ນີ້? ກຽມເຮັດເຮືອນເຮັດຊານເດ້ບາດເນາະ ຊິລົງເຮືອນບໍ່? ຫຼືວ່າ ປະຊື່ໆ ບໍ່ມີທຶນ ກະໄວ້ເນາະ ເກັບໄວ້ແຕ່ລະເລັກແຕ່ລະນ້ອຍ ໄມ້ຍັງຈະປາບໍ່ນີ້? ແມ່ນ ຈະປາ ປ່ານີ້ບໍ່? ແມ່ນ ໂອ້ ງາມເດ້ ແຕ່ບ່ອນໝອກນີ້ຊິມັນນັ້ນເນາະ ເລື່ອຍເອງບໍ່? ບໍ່ ໃຫ້ອ້າຍເລື່ອຍໃຫ້ ຕົວໝອກນັ້ນແຫຼະມັນຢາກມອດ ອັນໂຕແກ່ນດຳໆນີ້ໄດ້ເລື່ອງ ດຳໆ ດຳໆ ເກັບເທື່ອລະເລັກເທື່ອລະນ້ອຍເນາະ ລີແຫຼະ ສ່ຳຊິໄດ້ແມ່ນ້ອຍເດ້ເຮືອນ ແລ້ວຊິເຮັດບາດດຽວນີ້ຍາກ ຫຍັງ ນີ້ແຫຼະໄດ້ເຮັດເກັບເທື່ອເລັກເທື່ອນ້ອຍ ຕອນນີ້ຊື້ໄມ້ເສັ້ນ ເສົາກໍມີແລ້ວເດ້ເນາະ ແມ່ນບໍ່? ໂອ້ ກໍຫຼາຍເຕີບແລ້ວເດ້ເນາະ ໄມ້ແປ້ນຫຍັງແມ່ນບໍ່ນີ້? ແມ່ນ ຫາກບໍ່ມີທຶນຊິເລື່ອຍກໍເອົາສ່ຳນີ້ແຫຼະ ຂາຍກາເຟເນາະ ແມ່ນ ຂາຍກາເຟແລ້ວກໍອັນນີ້ແຫຼະພີ່ນ້ອງເອີຍ ເກັບ ຂາຍກາເຟເຮົາ ເທົ່າໃດໄດ້ປີນີ້? 30 ແຕ່ວ່າມັນມາເລື່ອຍກໍແພງເຕີບເດ້ ແມ່ນຢູ່ໃຫ້ພີ່ນ້ອງ ແຕ່ວ່າເພິ່ນກໍເອົາເງິນ ແມ່ນ ເພິ່ນກໍເມື່ອຍເດ້ ເສັ້ນເທົ່າໃດເພິ່ນເລື່ອຍ? ບໍ່ ເຮົາບໍ່ໄດ້ຈ້າງ ມີແຕ່ຊື້ນ້ຳມັນຊື່ ໆ ໂອ້ ກໍດີຕິ ກໍດີ ຫາກຄັນມີເງິນເຮົາກໍຊິປະກອບໃຫ້ເຂົາ ໂອ້ ອ້າຍເອງຫວາ? ຍັງບໍ່ມີ ເພິ່ນກໍຊ່ອຍນ້ອງ ແມ່ນ ຊ່ອຍໆກັນຢ່າງນີ້ເນາະ ດີແລ້ວນັ້ນນະ ກໍດີແຫຼະ ມີຜູ້ເລື່ອຍໃຫ້ ມັນງາມເດ້ເພິ່ນເລື່ອຍນີ້ ແຕ່ຊື້ເອົານ້ຳມັນ ແຕ່ວ່າໄວ້ນີ້ມັນຢາກນັ້ນເດ້ ຄັນບໍ່ລຽນໃຫ້ດີ ຕ້ອງລຽນໃຫ້ດີແຫຼະ ໄມ້ນີ້ມັນຢາກຄົດ ໄມ້ນີ້ເນາະ ແມ່ນ ເມື່ອວານແຫຼະເຮົາເອົາມາ ໄມ້ນີ້ຄົດໄວຂະໜາດເດ້ ໄມ້ ປ້ຳເອົາບັກໃໝ່ໆ ມັນກໍຄົດ ປ້ຳເລື້ອຍໆເລີຍບໍ່ນີ້? ມັນບໍ່ທັນແຫ້ງ ໄມ້ບໍ່ແຫ້ງ ພີ່ນ້ອງເອີຍເນາະ ກາເຟນີ້ດົກອີ່ຫຼີເນາະ ປີໜ້າຍັງດົກເດ້ນີ້ ເບິ່ງຕິພຸ້ນ ກາເຟແມ່ເບົາຕູນ ພີ່ນ້ອງ ງາມອີ່ຫຼີ ໄປກ່ອນເດີ ໂດຍ ໂດຍ ເພິ່ນກຳລັງເຮັດ ພີ່ນ້ອງເນາະ ເຮັດກຳລັງສ້າງ ໄປພີ່ນ້ອງເອີຍ ໄປຢ້ຽມຢາມນ້ອງເພິ່ນກ່ອນ. ຈັກມື້ໃດເພິ່ນຊິຈັດງານ FC ເພິ່ນກໍຖາມມາພີ່ນ້ອງເນາະ. ແຕ່ວ່າບາງທີບ່າວຕຽງເພິ່ນຊິກັບກ່ອນນັ້ນແຫຼະ ຕາມເບິ່ງ. ແຕ່ວ່ານ້ອງບອງບໍ່ໄດ້ຢູ່. ແລ່ນລົດພີ່ນ້ອງ ມາໄວແທ້. ນ້ອງບອງເພິ່ນໄປເສຍຫຍ້າ. ປະທານໂກ ພີ່ນ້ອງເອີຍ ສະບາຍດີເດີ. ດຽວນີ້ກິນນ້ຳໃນແກ້ວອີກເນາະ ນ້ຳເຢັນຢູ່ບໍ່? ປາໂທ້ ບໍ່ແມ່ນກາເຟເດ້ ກິນນ້ຳໃນກອກໃນແກ້ວເດ້. ໂອ້ ແຂງ ຢາກມາ ຢູ່ໄດ້ຈັກຊົ່ວໂມງ ນ້ຳແຂງຢູ່? ບໍ່ຮອດຊົ່ວໂມງ. ບໍ່ໄດ້ເກັບຄວາມເຢັນ. ຄືເອົານ້ຳແຂງບໍ່ແຂງເລີຍເນາະ ຍັງແຂງເລີຍຢູ່. ນ້ອງເມກເພິ່ນ ບາຍເດີ. ໂອ້ ເສົານີ້ພໍດີງາມ. ເສົານ້ອຍ 4 ແມັດ ພໍດີແລ້ວນີ້ ເຮັດທາງໜ້າເນາະ ໂມເດີນ ເຮັດສູງຫຼາຍກໍບໍ່ດີ. ເພິ່ນດຸດດິນເບົາຕູນ ດິນອ້າຍເພິ່ນ. ແຕ່ນີ້ກໍຄືວ່າຫຼຸບໂນນເນາະ ເຮັດພຽງໆ ນີ້ຖົມໃໝ່ຫວາ? ແຕ່ວ່າທາງນ້ຳມັນລຽບຮ້ອຍແລ້ວເຮັດ. ຮະ? ເອົານ້ຳກ່ອນ. ແນວໃດນະ? ເດ້ ລາວເຈາະນ້ຳກ່ອນ. ກໍຫຼາຍເຕີບແຫຼະ ຖິ້ມລົງໄປ. ເພາະວ່າບ່າວນົງຖິ້ມ ບໍ່ແມ່ນບ່ອນນີ້ບໍ່ ກົງມາສະໂອລະ ແມ່ນແລ້ວນະ ໝ່ອງນີ້ ເສຍດາຍເນາະ ເສຍດາຍກາເຟເນາະ ເຫ່ຍໝົດ. ກົງມາສະໂອ ກົກກາເຟເຫຼືອງຢູ່ນີ້ເດ້ ແຕ່ວ່າຂ້ອຍເກັບ ຫຼາຍເຕີບແລ້ວນີ້ ເຮັດກາເຟກໍໄດ້ ຕັດຖິ້ມ ຂີ້ຫີນເດ້ ເຂົາຂໍຂີ້ຫີນ ຈັກລົດແບບຜົມ ຈັກແຫຼະ ຈັກນາງເບົາຕູນເພິ່ນແຫຼະ ຕົວນີ້ບໍ່? ຈຳໜ່າຍຂາຍ. ສະບາຍດີບໍ່ໄດ້? ໂດຍ ສະບາຍດີ. ບັກສຽງນີ້ ບັກສຽງ ໄປດີໆເດີ ໄປດີໆເດີ ຫາຍແລ້ວບໍ່ເຫັນແລ້ວໃດ ຢ່າເດີ ບັກສຽງນີ້ເດີ ສຽງ ບັກສຽງ ກຳລັງຄຸຍກັນຢູ່ພີ່ນ້ອງເອີຍ. ເລື່ອງຫຍັງ? ຄຸຍກັບບ່າວຕູນເລື່ອງຈັດງານ. ນະ ນັ່ງທີ່ກໍໄດ້ ຈັດງານນີ້ບໍ່? ໂອ້ ຄຸຍເລື່ອງຈັດງານໄດ້ບາດນີ້ໄດ໋. ໂດຍ ຄຸຍເລື່ອງຈັດງານວ່າຊິຈັດແບບໃດ? ແບບໃດມັນດີ? ບ່າວຕຽງຖາມນ້ອງເພິ່ນວ່າ ຊິຈັດແບບໃດ ແລະ ຊິຈັດມື້ໃດ? ນ້ອງເພິ່ນກໍວ່າຍັງຄອນເຟີມແບບເປະໆບໍ່ໄດ້. ແຕ່ວ່າມື້ແທ້ໆອີ່ຫຼີລໍນີ້ກະ ພາຍໃນວັນທີ 20 ປາຍ ປາຍແກ່ໆພຸ້ນ ແຕ່ວ່າກໍບໍ່ຮູ້ວ່າປາຍມັນເທົ່າໃດ ເລກຫຍັງຫັ້ນນະ. ບ່າວຕຽງວ່າຊິໄດ້ກະເວລາມາຖືກ ແລ້ວເຮົາຊິເມືອຮອບນີ້ລະຊິລົງມາເນຍ ສົມມຸດວ່າ 20 ເທົ່ານັ້ນເທົ່ານີ້ ເຮົາກໍຊິກະມາຫັ້ນນະ. ຢ້ານວ່າຈັງຫວະ ຍົກຕົວຢ່າງຄື ແຈ້ງຂ່າວເນາະ ຜູ້ຊ່ອຍແດ່ນະ. ກໍຫຼາຍສິ່ງຫຼາຍຢ່າງຫັ້ນແຫຼະ ກະກຽມນັ້ນນີ້. ໂດຍ ກໍມີແຕ່ນ້ອງເພິ່ນວ່າຟັງເບິ່ງ ແລ້ວກະຈັດນີ້ຊິຈັດແບບໃດອີກຫັ້ນນະ. ບ່າວຕຽງຖາມນ້ອງເພິ່ນ ມາທາງນີ້ນະບໍ່ໜຸ່ມ? ແມ່ນ ຂ້ອຍຂັດຄໍນະ. ຂ້ອຍງ່ຽງ ແມ່ນ ເຮົາກໍວ່າ ຕົງໜ້າເຮົານີ້ກໍ ຂ້ອຍກໍວ່າຢູ່. ໃຫ້ບໍ່ໂກຈັບກ້ອງວ່າ ໄດ້ແລ້ວ ນັ່ງກໍໄດ້ຈ້ະ. ມາ ມາ ບໍ່ໂກ ມາ ມາ ບໍ່ໄດ້ເຂົ້າກ້ອງ. ໂອ້ ດົນບໍ່ໄດ້ພໍ້. ບໍ່ໄດ້ເຫັນໜ້າເດ້ດົນ ດົນ ນັບແຕ່ ຕັ້ງແຕ່ໃນດອກ ຕັ້ງແຕ່ເຫັນຂ່າວໆ ເມືອຈຶ່ງ ເມືອຜູ້ດຽວເລີຍ ຮຽບຮ້ອຍເລີຍ. ຈັກວ່າ ບໍ່ແມ່ນ ບໍ່ແມ່ນຂ່າວນັ້ນ ກໍມາຢູ່ທາງນີ້. ຄິດວ່າສາວລັອກຄໍໄວ້ຢູ່ພຸ້ນນະຕິ. ຢ້ານຢູ່ ຢ້ານຢູ່. ສາວໃດອີກຊິລັອກຄໍຢູ່ຫັ້ນ. ອ້າວ ເນາະ. ເອົາ ມີແຕ່ນັ້ນແຫຼະ ບ່າວຕູນກໍວ່າມັນ ພາຍໃນໃຈກໍຢາກຈັດແບບຄືຮີດລາວລຸ່ມເຮົາ. ໂດຍ ງ່າຍ ມັນງ່າຍ ມີແຕ່ເອົາເຕັນມາຕັ້ງຕຶກ ສົມມຸດວ່າມີວົງກໍວົງດົນຕີມາຕັ້ງຕຶກ ຊື້ແນວກິນມາ ແລ້ວກໍຫາໝູ່ບາດນີ້ ເຮົາບໍ່ໄດ້ເຮັດບັດເຊີນກໍໂທຫາເອົາ ໂທເລົ່າຫັ້ນນະ. ໂດຍ ເລົ່າດອງ ມາຮອດມື້ແລ້ວກໍມາກິນ. ໃຜຢາກມາກໍມາ ບໍ່ຢາກມາແລ້ວກໍແລ້ວ ງ່າຍໆ. ແຕ່ວ່ານ້ອງເພິ່ນວ່າເຮັດຮີດທັງພີ້ແບບຕົ້ນສະບັບດີນີ້ມັນຍາກ ຍາກ. ແຕ່ວ່າຕຽງກະແລ້ວແຕ່ນ້ອງເພິ່ນວ່າເອົາຜູ້ໃຫຍ່ທັງສອງກ້ຳສອງຝ່າຍເພິ່ນເຫັນດີບໍ່ໄດ້ກໍເຮັດ ກໍບໍ່ວ່າ ດຽວເຮົາຊິບອກວ່າຕ້ອງແບບນີ້ ຕ້ອງເຮັດແບບນີ້ ດຽວມັນຊິ ເຂົາ ວ່າມັນເປັນນຳເຮົາຫັ້ນນະ ກໍບໍ່ວ່າເຮັດແບບໃດ ແຕ່ວ່າສະເໜີໄດ້ນະ ສະເໜີວ່າແບບນີ້ໄດ້ບໍ່ ມັນວ່າບໍ່ໄດ້ກໍບໍ່ເປັນຫຍັງ ເພາະວ່າເຮົາຢູ່ນຳເຂົາເດ້ເນາະ. ແມ່ນ. ເພາະວ່າທາງຝ່າຍຍິງເພິ່ນບໍ່ຈັດ. ຄັນຊິວ່າຈັດ ໜ້າຈະຈັດລວມເລີຍ ຖ້າມີງົບອີ່ຫຍັງນັ້ນ ໜ້າຈະຈັດລວມ ກະແລ້ວແຕ່ວ່າລົມກັນແນວໃດ ແຕ່ເຮົາຍັງບໍ່ເຄີຍ ບໍ່ຮູ້. ຄຳຄືຄວາມຄິດຂອງອ້າຍເດີ ຄວາມຄິດຂອງອ້າຍນີ້ນະ ຖ້ານ້ອງຢາກເຮັດຕາມໂຄ ອັນນະ ຂໍໂທດ ພ້ຽນເດີພີ່ນ້ອງເອີຍ ຢາກເຮັດຕາມຮີດຕາມຄອງ ໃຫ້ມັນແລ້ວມັນທົ່ວທັງສອງກ້ຳສອງຝ່າຍກໍໄດ້. ໂດຍ. ແລ້ວເຮັດໃຫ້ມັນແລ້ວກ່ອນນະ. ແມ່ນ. ແຕ່ບາດລະມາລວມກັນອີກເທື່ອໜຶ່ງ ມາລວມກັນທີ່ວ່າເຮັດຈັດແບບຕາມຮີດ ແບບມີພາຂວັນນັ້ນຄັກແນ່ນະ. ຈັດງານທີສອງເລີຍເນາະ ແບບມັນ ແມ່ນໆ ລວມກັນເລີຍນະ. ແມ່ນ ແບບລວມກັນເລີຍ. ຄືສົມມຸດທາງນັ້ນທີ່ມາເຮັດຮີດນີ້ໃຫ້ມັນແລ້ວ ແລ້ວກະທາງນີ້ໄປທາງພຸ້ນບໍ່ ຫຼືວ່າຈັ່ງໃດ ອ້າຍກໍບໍ່ຮູ້ນະ. ຄັນຊິເຮັດແບບພວກອ້າຍເດີ ເພາະວ່າແນ່ນອນແຫຼະ ຍັງຊິວ່າບໍ່ເຮັດຄືພວກນ້ອງກໍເຮັດຢູ່ໜ້ອຍໜຶ່ງ ຈະບໍ່ຫຼາຍໜ້ອຍໜຶ່ງ. ແມ່ນ ກໍຄືພໍແຕ່ແລ້ວຮີດແລ້ວຄອງ ແມ່ນໆ ພໍແຕ່ແລ້ວຮີດແລ້ວຄອງ ຄືເຮັດແບບນ້ອງແບບນັ້ນ ແຕ່ວ່າປະມານຢູ່ 90 ເປີເຊັນແບບອ້າຍເລີຍ ແລະອີກ 10 ເປີເຊັນຄືແບບນ້ອງ ໃຫ້ມັນແລ້ວຮີດ. ແມ່ນໆໆ ແນວນັ້ນຫັ້ນນະ. ຄືທາງຮີດເພິ່ນກໍໃຫ້ເພິ່ນເຮັດໄປ. ແມ່ນ. ທາງເຮົານີ້ກໍຈັດ ເຮົາກໍຫາຕຽມສະຖານທີ່ໝ່ອງ ແມ່ນໆ ເຕັນ ແມ່ນໆ ໝ່ອງເດີ່ນກວ້າງໆ ຫຼືໝ່ອງໃດກໍໄດ້ ເຕັນນັ້ນແຫຼະ ກໍເອົາມາຫັ້ນແຫຼະ ກໍເຊົ່າໂຕະເຊົ່າເຕັນມາຢູ່ຫັ້ນແຫຼະ ທັງສອງຝ່າຍນີ້ມາລວມກັນຢູ່ຫັ້ນເລີຍ. ໂດຍ ແມ່ນແຫຼະ. ແບບນັ້ນ ປະມານນັ້ນ. ແມ່ນ ວົງດົນຕີເຮົາມາກໍແມ່ນຢູ່ຫັ້ນ. ແມ່ນ ວົງດົນຕີ ພອນໄຊເນາະ. ເທບພອນໄຊເນາະ ເທບພອນໄຊ ແປງກໍໄດ້ເນາະ. ຫຼືວ່າບໍ່ມີ ອ້າຍວ່າເປັນໄປບໍ່ໄດ້ທີ່ບໍ່ມີແມ່ນບໍ່? ນ້ອຍໃຫຍ່ກໍຢ່າ ເຮົາເວົ້າຕາມຕົງໂລດ. ແຕ່ວ່າຊິໃຫຍ່ຫຼືນ້ອຍ ຄັນວົງລະຈະບໍ່ມີ ແຕ່ວ່າເຄື່ອງສຽງ ເຄື່ອງສຽງ. ນັ້ນແຫຼະ ນັ້ນແຫຼະ ເຄື່ອງສຽງ ນັ້ນແຫຼະ ເຄື່ອງສຽງ ນັ້ນແຫຼະ ເຄື່ອງສຽງນະຈະມີ. ບ້ານອ້າຍເອີ້ນວົງນະ ວົງນ້ອຍ ວົງໃຫຍ່ຫັ້ນນະ. ອິເລັກໂທນ. ປະມານນັ້ນ ແຕ່ມັນກໍຕ້ອງມີ ແຕ່ວ່ານັ້ນແຫຼະ ເຮົາກໍຕັ້ງ ແມ່ນ ປະມານນັ້ນ ແລ້ວກໍທາງນີ້ກໍໃຫ້ເພິ່ນເຮັດໄປ. ແມ່ນ ຜູ້ໃຫຍ່ເພິ່ນໃຫ້ເພິ່ນມາ ຊິມາຈ້ຳອັນນີ້ນີ້ໄປ ແຕ່ວ່າແຂກຄົນຜູ້ທີ່ມາຮ່ວມຂອງເຮົານັ້ນອີ່ດີນະ ຜູ້ມາແຕ່ທາງນອກທາງຫຍັງນະ ໃຫ້ມາຫັ້ນ. ໂດຍ ແມ່ນແຫຼະ. ໝ່ອງທີ່ເຮົາຕັ້ງສູນກາງຫັ້ນ. ແມ່ນໆ ເປັນເຕັນເປັນອີ່ຫຍັງຢູ່ຫັ້ນ ແລ້ວກໍແນວກິນແນວຢາກແຕ່ງຢູ່ຫັ້ນເລີຍ ຊື້ເຂົ້າປຸ້ນເຂົ້າຫຍັງມາຄົວກິນອີ່ຫຍັງ ແລ້ວກໍຊິເອົາຢູ່ໝ່ອງໃດກໍເອົານະ. ເຮັດແບບງ່າຍເນາະ. ແມ່ນ. ເຮັດເປັນແບບ ເຮືອນປະຕູແຄບບໍ່ ຫຼືວ່າຊິເອົາທາງບ້ານນ້ອງບອງບໍ່? ເພາະວ່ານັ້ນກໍເຕັນໄປຕັ້ງຢູ່ເດີ່ນຫັ້ນແຫຼະ. ເດີ່ນບ້ານ. ສົມມຸດວ່ານະ ຄວາມຄິດນັ້ນນະ. ເຕັນສອງສາມເຕັນເນາະ. ແມ່ນ ແຕ່ໃຫ້ມັນຈົບບາດດຽວ. ທັງພີ່ນ້ອງທາງນັ້ນກໍມາລວມຢູ່ຫັ້ນ ພີ່ນ້ອງນີ້ໄປລວມຢູ່ຫັ້ນ ໃຫ້ມັນຂັ້ນຕອນສຸດທ້າຍນະ ຕອນນັ້ນນະ. ໄດ້ ຜູກແຂນແບບ ເອົາມີພາຂວັນ ແລ້ວກໍໝໍ ຫຼືສູດບໍ່ສູດເຮົາກໍບໍ່ຮູ້ ແຕ່ວ່າໃຫ້ມັນໝູ່ທີ່ມັນຮ່ວມງານແຕ່ທາງອື່ນນີ້ ໃຫ້ມາເຫັນຢູ່ຫັ້ນ ມາເຈີຢູ່ຫັ້ນ. ລາງເທື່ອເພິ່ນອາດຈະບໍ່ເຂົ້າໃຈນະ ເຮົາມາຕອກແຕກໆ ໄປຮີດມາຫຍັງ ຫອບພຸ້ນຫອບພີ້ຫັ້ນນະ. ຄວາມຄິດຂອງອ້າຍ ມັນຊິຍາກແດ່ເນາະ. ມັນກໍຊິສັບສົນແດ່ ເຮົານີ້ກໍໄດ້ແລ້ວ ເຮົາຮູ້ແລ້ວ ເຮົາຫອບພຸ້ນກໍໄປ ມາພີ້ເຮົາກໍມາ ແຕ່ຄົນອື່ນນັ້ນນະ ຢ້ານວ່າເພິ່ນບໍ່ເຂົ້າໃຈ ລາງເທື່ອ ແນ່ນອນແຫຼະ ໜຶ່ງໃນນັ້ນກໍຄື ບໍ່ແນ່ອາດຈະ FC ເຮົາອາດຈະມາຫຼາຍຢູ່ເນາະ ແມ່ນບໍ່ລະ? ແມ່ນ. ເພາະວ່ານີ້ກໍບໍ່ແມ່ນແຕ່ວ່າວົງເວດໝູ່ເດ້ບັດນີ້ນະ. ອີ່ຫຼີເດ້ນີ້ ມີ FC ແຊັດມາຫາບ່າວຕຽງ ມື້ໃດແຕ່ງຊິໄປຮ່ວມງານ ມາແຕ່ໄທພຸ້ນ. ໂອ້ ອີ່ຫຼີຕູນເລີຍທີ່ອ້າຍເວົ້ານີ້ນະ ເພິ່ນຊິມາອີ່ຫຼີ ມາ ແຕ່ວ່າຮອດມື້ນະ ເຮົາບໍ່ຮູ້ວ່າຊິມາອີ່ຫຼີຫຼືບໍ່ນະ ເພິ່ນວ່າຊິມານະ. ບາງທີເພິ່ນມາກ່ອນອັນນີ້ກໍມີ. ແມ່ນ ແບບວ່າ ຊຶ່ງສິ່ງແບບນີ້ເຮົາກໍຫ້າມໃຜບໍ່ໄດ້ເດ້. ໂດຍ ແມ່ນໆໆ ເພາະວ່າເພິ່ນຍັງມາຍິນດີນຳເຮົາແມ່ນບໍ່? ແບບມາຍິນດີກ່ອນ. ປະມານນັ້ນ. ພໍ ພໍເພິ່ນ. ຖ້າແມ່ນສາຍຝົນນີ້ຈອດແລ້ວ. ແຕ່ວ່າຝົນຜ່ານມັນດຶງຂອດນຳຫຼັງ. ພໍເພິ່ນ ໄປຍິງແທ້. ເຫັນ ເອົາຫັ້ນແຫຼະ ປະມານນັ້ນພີ່ນ້ອງເອີຍ ຄວາມໝາຍວ່າຈັ່ງໃດລະ. ຢາກບອກນ້ອງເພິ່ນ ແລະໃຫ້ນ້ອງເພິ່ນໄປສຶກສາກັບຜູ້ໃຫຍ່ເບິ່ງນະ ໄປເບິ່ງ ແມ່ນ ແບບນີ້ ສອບຖາມເບິ່ງເນາະ. ເພາະວ່າໜຶ່ງມາເຮົາກໍເປັນຄົນສາທາລະນະເດ້. ແມ່ນ ມັນຍາກແດ່ເດ້. ມັນຍາກໃດ ມັນແລ້ວໆນີ້ ແຕ່ວ່າຍັງເດ້. ແມ່ນ ເຮົາຊິເຮັດແບບງຸບໆງັບໆ ແບບທີ່ບໍ່ນັ້ນກໍບໍ່ວ່າດອກ ວ່າຜູ້ນັ້ນກໍເນາະ. ໂດຍ. ຄືມີແຕ່ເພິ່ນຊ່ອຍຈົນໄດ້ມາຮອດມື້ນີ້ ບໍ່ວ່າຊິເປັນອີ່ຫຍັງຕ່າງໆຫັ້ນແຫຼະ ນັບຕັ້ງແຕ່ເພິ່ນ ເອົາງ່າຍໆ ຖ້າບໍ່ແມ່ນ ບໍ່ເວົ້າເລື່ອງເຮືອນເລື່ອງຊານ ກໍຊ່ອຍເບິ່ງໂຄສະນາໃຫ້ເຮົານີ້ນະ ຖ້າເພິ່ນບໍ່ເບິ່ງໃຫ້ເຮົານີ້ ກໍບໍ່ມີຮອດລາຍໄດ້ຊິມາຮອດ. ແມ່ນ. ໂດຍ. ມັນຫຼາຍສິ່ງຫຼາຍຢ່າງນະ. ບາງທີເພິ່ນເນາະ ຢາກມານະ ບາດນີ້ເພິ່ນຕັ້ງໃຈຢາກມາ ບາດນີ້ ແມ່ນ. ບັດມາແລ້ວມັນບໍ່ຄືດັ່ງຄິດຫັ້ນນະ. ແຕ່ເຮົາກໍແມ່ນຢູ່ ເຮົາເຕັມທີ່ ເຮົາຢາກເຮັດ ແຕ່ວ່າມັນ ລອງຖາມທາງຜູ້ໃຫຍ່ເພິ່ນ ທາງຝ່າຍນ້ອງບອງກັບເຈົ້າແຫຼະເນາະ ກໍປະສານເບິ່ງ. ທາງນ້ອງນີ້ນ້ອງຄຸຍແລ້ວ ຜູ້ໃຫຍ່ທາງນ້ອງນີ້ ໂອເຄ. ເພິ່ນກໍບໍ່ເປັນຫຍັງ. ແຕ່ວ່າຍັງຜູ້ໃຫຍ່ທາງນັ້ນ ເພິ່ນຊິວ່າຈັ່ງໃດ ກໍໜ້າຈະໄດ້ຢູ່. ຖ້າຜູ້ໃຫຍ່ທາງນ້ອງໂອເຄ ກໍທາງພຸ້ນກໍຊິໂອເຄແຫຼະ ເພາະວ່າມື້ນັ້ນອ້າຍກໍເສີບໄປແລ້ວເດ້ ພໍ່ບ້ານນັ້ນ. ໄດ້. ລາວກໍບອກເອງວ່າ ໄດ້ ບໍ່ມີບັນຫາ ເຮັດແບບໃດກໍໄດ້. ແຕ່ວ່າມັນ ຂໍແຕ່ວ່າຮີດນີ້ໃຫ້ມັນແລ້ວກ່ອນຫັ້ນນະ. ໄດ້. ຮີດຕົວນັ້ນໃຫ້ມັນແລ້ວກ່ອນ. ຕົວຮີດມັນແລ້ວເນາະ ກິນຢາບໍ່ວ່າດອກ ຕອນຮັບຫຍັງ ບໍ່ວ່າ ແຕ່ວ່າຕົວຮີດນັ້ນແຫຼະ ຍັງບໍ່ຢາກໃຫ້ໄປຫັ້ນໄປນີ້ຫັ້ນນະ. ຄືເພິ່ນວ່າແລ້ວ ມາເຮືອນເຈົ້າຊາຍເນາະ ໜ້ອຍໜຶ່ງ. ບໍ່ໄປກໍໄປ ແຕ່ວ່າເພິ່ນຫັ້ນນະ ຄວາມໝາຍຂອງເພິ່ນ ສ່ວນຂອງເພິ່ນນະ ເພິ່ນຢາກໄປໃຫ້ມັນແລ້ວນະ. ກັບໄປກັບມາກໍຢ່າ. ແມ່ນ ເພິ່ນກັບໄປກັບມາກໍຢ່າ ແຕ່ວ່າແຂກທີ່ມາຮ່ວມງານຂອງເຮົານະ ຢູ່ບ່ອນດຽວ. ແມ່ນ ຢູ່ບ່ອນດຽວ ຄວາມໝາຍປະມານນັ້ນນະ. ໃຫ້ຈັດບ່ອນດຽວຫັ້ນນະ. ແມ່ນ ຄືໃຫ້ຈັດບ່ອນດຽວ. ແຫ່ໄປແຫ່ຈົນໝົດບໍ່ໄດ້ເລີຍ. ຄືສົມມຸດວ່າ ຄືຮີດທີ່ວ່າເພິ່ນເຮັດຮີດນີ້ ທັງພີ່ນ້ອງ ຍາດພີ່ນ້ອງນ້ອງບອງທີ່ມາຢູ່ພີ້ບໍ່ ເຮັດຮີດໃຫ້ມັນແລ້ວ ແລ້ວມັນ ແລ້ວກະຕອນໃດກະບໍ່ເປັນຫຍັງ ເຮັດໃຫ້ມັນແລ້ວ. ແຕ່ວ່າຕອນຈຸດສູນກາງເຮົາກໍຕັ້ງໄວ້ອີກບ່ອນໜຶ່ງ. ໂດຍ. ຕັ້ງໂຕະຕັ້ງເຕັນໄວ້ທີ່ວ່າໃຫ້ແຂກຄົນມາຮ່ວມນີ້ຢູ່ຫັ້ນ. ແມ່ນ. ເຮົາກໍຈັດຕຽມທີມງານໄວ້ຕ້ອນຮັບອີກຕ່າງຫາກ. ແມ່ນ. ຄວາມຄິດຂອງອ້າຍປະມານນັ້ນ ຄິດຂອງເຮົານີ້ກໍເຮັດໄປ ເຮັດໄປໃຫ້ມັນແລ້ວ ພໍແລ້ວເບິດ ແລ້ວກໍໄປໂຮມນຳກັນ ຈົບບາດດຽວ ປະມານນັ້ນ. ຍາກເນາະ. ໂອ້ ຍາກ ຍາກ. ຖ້າມັນເປັນຮີດລາວກໍສະບາຍ ມັນເຮັດບ່ອນດຽວເລີຍເດ້ ຈົບ. ອັນນີ້ມັນຕ້ອງກັບໄປກັບມາເນາະ. ດຽວນີ້ແຮ່ງສະບາຍ. ບ້ານຂ້ອຍໄປມື້ນັ້ນກໍດອງຫຼານ ແຕ່ເພິ່ນກໍມີແດ່ຫັ້ນແຫຼະ ເພາະວ່າຜົວເພິ່ນກໍເຈົ້າຂອງປ້ຳນ້ຳມັນ. ແບບບໍ່ໄດ້ມີຫຍັງເລີຍນະ ແບບໂຕະເຕັນແບບເໝົາເປັນໂຕະຈີນຫັ້ນນະ. ເໝົາຢູ່ໃນຫັ້ນເລີຍ. ແບບບຸບເຟເລີຍ. ແມ່ນ ແບບວ່າແນວກິນກໍເພິ່ນຈັດຫາມາໃຫ້ ໂຕະເຕັນມາຫຍັງ ເດັກເສີບເພິ່ນເອົາມາປຶດນະ. ເໝົາເລີຍເນາະ. ແມ່ນ ສົມມຸດວ່າແສນສອງແສນບາດນີ້ກໍຈ່າຍໃຫ້ເພິ່ນ. ເອົາ ສົມມຸດ ແລ້ວກໍເຮົາບໍ່ຮູ້ວ່າເທົ່າໃດ ກໍຈ່າຍໃຫ້ເພິ່ນ ລວມທັງອາຫານແມ່ນຫຍັງ ເພິ່ນເຮັດໃຫ້ເບິດເດີນະ. ຄົນເຮົານີ້ບໍ່ໄດ້ເຮັດຫຍັງນະ. ໂອ້ ນັ່ງຖ້າກິນຊື່. ແບບຄືຢູ່ອັນເດ້. ໂຕະຈີນ. ເຫັນເຂົາເໝົາງານ. ເໝົາງານ ຮັບເໝົາງານເລີຍ. ຮັບເໝົາງານ. ແບບວ່າແລ້ວແລ້ວເຮົາ ຜູ້ໃຫຍ່ທັງສອງຝ່າຍນີ້ ຜູ້ໃຫຍ່ພໍ່ແມ່ພໍ່ຕູນ ມີແຕ່ ຍາດພີ່ນ້ອງທັງນ້ອງບອງ ມາກິນຊື່ໆນະ. ມາກິນຊື່ໆ. ມາກິນແລ້ວກະກິນອີ່ມແລ້ວກະຜ່ອນເບິດກຳລັງຮອດແຈ້ງ ແລ້ວກະເມືອ ແລ້ວກະໂຕະເຕັນກໍເກັບເອງ ທຸກຢ່າງຫັ້ນນະ ບໍ່ໄດ້ເຮັດຫຍັງເລີຍນະ. ແຕ່ກີ້ກັນແນວນັ້ນ. ສ່ວນຫຼາຍທາງບ້ານອ້າຍເຮັດແບບນັ້ນ. ແຕ່ນີ້ເວົ້າພື້ນວ່າສະເພາະຄົນມີ. ໃສ່ງົບປະມານຫຼາຍເນາະ. ແມ່ນ. ສີດອາຫານອີ່ຫຍັງເຂົາ. ແມ່ນ ເຂົາເຮັດເອງ ແລ້ວເຮົາເລືອກເມນູວ່າ ຢາກມາວາງນຳໂຕະນີ້ ເຮົາຢາກໄດ້ເມນູຫຍັງ ລາບ ກ້ອຍ ແບບມີຕຳບໍ່ ມີຫຍັງບໍ່ ມີຈັກຢ່າງ ເຈົ້າຊິເອົາຈັກຢ່າງໂຕະໜຶ່ງ. ເຂົາຊິເຮັດຈົນໝົດ. ແມ່ນ ແລ້ວກໍຄຸຍລາຄາກັນ ເທົ່າໃດ ຈັກໂມງ ຈັກໂມງ. ເໝົາປຶດ. ເຈົ້າມີຈັກໂຕະ ທັງເບິດນະ ເຈົ້າຊິເອົາຈັກໂມງ ຍົກຢ່າງ ເຈົ້າຊິເອົາຈັກມື້ອີກ. ຍົກຕົວຢ່າງ ມື້ໜຶ່ງຄືນໜຶ່ງບໍ່ ຫຼືໃດກໍເວົ້າກັນໄປເລີຍ. ລ້ຽງເຕັມທີ່ເນາະ. ເຕັມທີ່ຢູ່. ມັນສະບາຍ. ແບບເຂົາເໝົາ ເອົາເຮັດງານດອງ. ໂດຍ. ຖ້າບໍ່ມີແຂກມາກໍຄືທາງເພິ່ນງ່າຍເນາະ ເຮັດບ່ອນດຽວ. ທາງເຫັນຕາມຢູ່ທົ່ງຫວາຍເນາະ ກໍງ່າຍ ຄັນບໍ່ມີແຂກແບບ ແຕ່ວ່າ ຄູ່ມາເດ້. ໃນກໍລະນີແບບນີ້ນີ້ ເຮົາຊິເຮັດແບບນັ້ນບໍ່ໄດ້. ເພາະວ່າມັນຕ້ອງມີການລົ້ມງົວລົ້ມຄວາຍເດ້. ຕົວນັ້ນຕົວກິນຕົວນັ້ນນີ້ ມັນກໍຊິຈະຊື້ມາເຮັດເອົາ. ມີແຕ່ເຮົາເຊົ່າໂຕະເຊົ່າເຕັນເຂົ້າມາເນາະ ເຊົ່າມາແລ້ວກໍໃຫ້ຄົນໃນບ້ານໃນເມືອງ ແລະ ພີ່ນ້ອງຊ່ອຍກັນເຮັດກິນເອົາ. ແລ້ວກໍຊ່ອຍເສີບຊ່ອຍຫຍັງ. ຄືໝູ່ຄູ່ກັນນັ້ນແຫຼະ ໃຫ້ໝູ່ຄູ່ນ້ອງບອງບໍ ໄປຫາມາ ໝູ່ຄູ່ມາຊ່ອຍເຮັດກິນ ມາຊ່ອຍ ນັ້ນແຫຼະ ຊ່ອຍກັນຫັ້ນນະ. ບໍ່ຍາກດອກ ບ້ານເຂົາສາມັກຄີນະ. ນັ້ນແຫຼະ ປະມານນັ້ນ. ແຕ່ເຮົາກໍຕ້ອງມີ ມີຜູ້ຮັບແຂກມາ. ຢູ່ແຖວທາງບ້ານຂ້ອຍເຂົາເຮັດມັນງ່າຍນະ. ແຕ່ບ່າວຕູນກໍເຄີຍໄປຕິ? ເຄີຍ. ເຄີຍເຫັນຕິ? ກໍບອກວິທີແບບນັ້ນແບບນີ້ເນາະ ຕ້ອນຮັບມາແນວໃດນະ. ແມ່ນ ມັນສະດວກສະບາຍ ເພິ່ນມານີ້ນັ່ງຢືນຊື່ໆ. ແມ່ນ ບໍ່ມີຄົນດຶງໄປບອດບໍ່ຫຍັງ. ຕ້ອນຮັບກັນນີ້ແຫຼະ ທີມງານນັ້ນແຫຼະ ຊິຍາກ ກັບທີມງານເຮົາເອງ. ຊິຍາກຫຍັງ. ຄືທາງຜູ້ຍິງຜູ້ຫຍັງກໍໃຫ້ນ້ອງບອງບອກໝູ່ ມີໃຜແດ່ນີ້ ໄລ່ມາເຫັນນ້ອງອຳພອນ ນ້ອງກະດອກກະເດີ ນ້ອງໃຜທີ່ເຫັນແຂກຄົນນະ ແຕ່ງຊຸດ ຖ້າ ຍາກອີ່ຫຼີເດ້ ເຂົ້າງານກໍນົບມືເດີ ເຊີນນັ່ງຫາໂຕະນັ່ງໃຫ້ເພິ່ນ. ນະ. ຂອງຢູ່ຂອງກິນເຮົາກໍແພັກໄວ້ ແພັກໆໆມາ ບັດເຂົ້າມາກໍສະບາຍ ໄປແລ້ວລຽນ. ມັນກໍບໍ່ໄດ້ຫຍຸ້ງຍາກປານໃດ. ພວກພະແນກແມ່ຄົວກໍຕຽມແພັກໄວ້ ແພັກໄວ້ ແພັກໄວ້ ເວລາຮອດເພິ່ນມານັ່ງໂຕະປັບ ເຮົາກໍເອົາມາເສີບ ເສີບ ເສີບ ເສີບ. ເພາະຄົນເຂົ້າມາບໍ່ໄດ້ມາບາດດຽວເດ້ ລະຍອຍໆມາ. ໃຫ້ກໍຫຍຸ້ງເຕີບຫັ້ນແຫຼະ ເຂົາມີງານນະ ເຂົາບໍ່ມີງານມັນກໍຕ້ອງຫຍຸ້ງ ຫຍຸ້ງ. ແຕ່ວ່າເຮົາກໍຫຼີກລ່ຽງບໍ່ໄດ້ເດ້. ເບິດມື້ຫັ້ນແຫຼະ ສະຫຼັບໄປສະຫຼັບມາຢ່າງ ແຕ່ວ່າແຕ່ເບິດມື້ ກ່ອນຊິເລີ່ມງານອີກ ກໍຕຽມເຄື່ອງຕຽມຂອງກໍບໍ່ງ່າຍ. ແລ່ນບໍ່ແລ່ນກໍຄືງານເບົານົງນີ້ໜ້ອຍ ຊື້ຜູກແຂນຍັງພໍແລ້ວ ຜູກແຂນນ້ອງອີວາ ວ້າ ແລ່ນຫັ້ນແລ່ນນີ້ຈົນບໍ່ທັນ ບາງຄັ້ງມີຜູ້ກິນນຳແດ່ ຜູ້ບໍ່ກິນກໍມີ ຮັບຜູ້ນີ້ຍັງຜູ້ນັ້ນໄດ້ບັດນີ້ແມ່ນບໍ່? ບໍ່ກິນນີ້ແມ່ນວ່າເພິ່ນບໍ່ກິນເອງບໍ່ ເຮົາເສີບບໍ່ທັນ. ບໍ່ທັນນະເດ້. ບໍ່ແມ່ນວ່າເພິ່ນບໍ່ຢາກເດ້. ເພິ່ນບໍ່ຢາກເດ້ ບໍ່ທັນເດ້ ມັນໝົດເດ້. ບໍ່ມີແນວກິນເດ້. ເສີບໄປເສີບມາບໍ່ມີແນວກິນກໍມີເດ້. ໝົດແລ້ວວ່າຊັ້ນ. ໝົດແລ້ວ ເຈົ້າມາຊ້າ. ເພາະວ່າເວລາເຮົາເຮັດມັນບໍ່ໄດ້ ບາງທີເຮົາບໍ່ໄດ້ເຜື່ອເດ້ ເຮົາຄືວ່າກຳນົດສ່ຳນີ້ເນາະ ໂມງ ບາງທີເພິ່ນກໍມາສວຍກໍມີ. ແມ່ນໆ ໂຕນັ້ນກໍສຳຄັນ. ສົມມຸດວ່າເຮົາຂອງເຮົາເຜື່ອ ເຮົາເຮັດໄວ້ວ່າ ມັນປະມານນີ້ ຄົນມານີ້ເບິດແລ້ວ ແຕ່ວ່າຜູ້ມາຊ້າມາໄວເດ້ບັດນີ້. ໂດຍ ຊິຍາກໂຕນັ້ນອັນນີ້. ນີ້ຢູ່ບ້ານຄືກັນ ຢູ່ບັດມັນຈະມີ. ແມ່ນ ຢູ່ບ້ານຄືກັນ ແບບມີຊອງບັດເຊີນ ສົມມຸດວ່າກຳນົດທ່ຽງເນາະ. ໂດຍ. 12 ໂມງ ເຮົາຄິດວ່າຮອດ 12 ໂມງແລ້ວມັນຊິມາເບິດ. ໂດຍ. ບໍ່ແມ່ນ ບ່າຍ 2 ກໍມານຳຫຼັງກໍມີ. ບ່າຍ 2 ບ່າຍ 3 ບ່າຍ 4 ກໍມີເດ້ ຄືມີງານເດ້. ບາງທີມາແລ້ວກໍເຕັ້ນເລີຍເດ້ ເຂົາຍັງມາແລ້ວກໍແລງພຸ້ນເດ້. ມາກະ ສົມມຸດວ່າເພິ່ນມາແບບນັ້ນກະ ອາຫານເຮົາເບິດກະຈຳເປັນແຫຼະເຈົ້າ ເພາະວ່າໃນບັດເຮົາແຈ້ງຢູ່ໃນຫັ້ນວ່າປະມານສ່ຳນັ້ນ. ເຮົາກໍເບິ່ງຕົວຈິງແຫຼະ ນັ້ນແລ່ນໄປຊື້ຊີ້ນໝູມາຂົ້ວມາຫຍັງ ກໍໄດ້ຢູ່ດອກ ເນຍ ປານນັ້ນດອກ. ໄມ່ຍາກ ໄມ່ຍາກ ຂໍແຕ່ວ່າມີເງິນ. ຂໍແຕ່ວ່າມີເງິນ. ໄດ້ ເຂົ້າໃຈ. ເຂົ້າໃຈ ເຂົ້າໃຈ. ຫຼາຍແຫຼະ ບໍ່ຕິດອກ ໄດ້. ກໍບໍ່ຈັກແຫຼະ ມີບໍ່ມີກໍມັນເວລານີ້ ແຕ່ຂະໜາດອ້າຍຍັງວ່າ ປາດໂທ້ ມັນມາກຳນົດເອົາເດືອນດຽວ ຂະໜາດອ້າຍຍັງເປັນປີ ເປັນ 2 ປີພຸ້ນ. ຫາເງິນບໍ່ທັນ. ໂຕກຳນົດຕອນນັ້ນເຂົາ ຫຼື ເພິ່ນກຳນົດ. ໂຕເອງນີ້. ບໍ່ ທາງເພິ່ນຜູ້ໃດຢາກ ແມ່ນ ຖ້າໃນໃຈເພິ່ນຢາກໃຫ້ໄວກວ່າຫັ້ນອີກເນາະ ຕູນເນາະ. ແມ່ນ. ຢູ່ 3-4 ມື້ແຫຼະ ໃນໃຈ ໃນໃຈເພິ່ນຢາກໃຫ້ 3-4-5 ມື້ນີ້ແຫຼະ. ເພິ່ນເວົ້າກັບມັນແນ່ໆ ໂຕນັ້ນ ບໍ່ ເງິນພ້ອມບໍ່ເປັນຫຍັງ 3-4 ມື້ທັນ. ມັນ ເງິນບໍ່ມີຕິ. ເງິນບໍ່ພ້ອມຕິເພິ່ນ. ເງິນເຮົາບໍ່ມີຕິ. ພຸ້ນເດ້ ຄວາຍມາ. ແມ່ນບໍ່? ຄວາຍບໍ່ໂຕນບໍ່ຈັກມາ. ແມ່ນ ແມ່ນ. ຫຶ? ສອງໂຕ. ແມ່ນ. ແຄບເອົາຫັ້ນ ເອົາລົງ. ຮະ? ຈະແຄບເອົາ. ຄວາຍບໍ່ໂຕນບໍ່? ຄວາຍພ້ອມແລ້ວ. ຄວາຍພ້ອມແລ້ວເດີ ຄວາຍພ້ອມແລ້ວ ຄວາຍພ້ອມແລ້ວ. ໄດ້ແລ້ວ ໃຊ່ໄໝ? ຍັງແລ້ວ ໄປ. ຍັງແລ້ວ ກໍຄຸຍກັນ ພີ່ນ້ອງເອີຍ. ມີແຕ່ເທົ່ານັ້ນແຫຼະ ແຈ້ງອີກເທື່ອໜຶ່ງເນາະ. ໂດຍ ເພາະວ່າເວົ້າຫຼາຍກໍ ຕໍ່ໄປເປັນຈັ່ງໃດກໍ ເກືອບ ວ່າກັນ. ເກືອບຖືກພໍ່ເຖົ້າປືນແກັບມາ. ໂດຍ ບໍ່ ເຈົ້າເບິ່ງຢູ່ບໍ່ ພໍ່ເຖົ້າປືນແກັບ? ເບິ່ງແຫຼະ. ຄົນດັງນະ. ໂອ້ຍ. ໄປ ເມຍໜຸ່ມນະ. ເອົ້າ ບໍ່ໄດ້ເມຍເດັກນ້ອຍເດ້ ອ້າຍລົງໃນເພຈ. ນີ້ແຫຼະພີ່ນ້ອງເອີຍ ນີ້ແຫຼະ. ມາແລ້ວ. ໂອ້ຍ ພໍ່ເຖົ້າເພິ່ນແກັບມາ. ນີ້ໆ ນີ້ໆ ໂຕນີ້ແຫຼະ ເບິ່ງນີ້ ເບິ່ງນີ້. ກ້ວຍບັກສຽງ ກ້ວຍບັກສຽງ ກ້ວຍບັກສຽງ. ໂອ້ ເຈົ້າຂອງຕາຍແລ້ວລ້ຽງຕໍ່ບໍ່? ໂສ້ເລີຍເນາະ ຈັບໂສ້ເລີຍເນາະ. ຄົນອື່ນເຂົາຈັບ ບໍ່ໄດ້ ບໍ່ໄດ້. ຄືກັນ ບ້ານເຮົາຄືກັນ. ຈົດປຶບໄປແລ້ວຢູ່ບ້ານ ແຕ່ເພິ່ນບໍ່ເຫັນຊື່ນີ້. ນີ້ກໍຈົດປຶບ ອ້າຍບໍ່ຕູນເຫັນ. ອ້າຍ ໂດຍ ເມຍຄືກັນ ອ້າຍຄິງບໍ່? ໂດຍ ນີ້ບໍ່? ບໍ່ ຄັນອ້າຍບໍ່ຕູນເຫັນອັນນີ້ນະ ແບບນີ້ນະ ຈະມາ ຄັນບໍ່ຕັກເຕືອນກັນ ມັນຈັບເລີຍ. ເອົາປືນຫັ້ນບໍ່? ແມ່ນ. ເພາະວ່າເພິ່ນເປັນ ປກສ ເປັນຫົວໜ້າ ປກສ. ເຈົ້າຈິງຍິ່ງໂຫດ ພາຍໄປເລີຍ. ໄປ ໂອເຄ ບໍ່ຫຼາຍຫຍັງ ໂດຍ ໂດຍ ມີແຕ່ເທົ່ານັ້ນແຫຼະ ໂດຍ ຕິດຕາມຕອນຕໍ່ໄປພີ່ນ້ອງເອີຍ. ໂດຍ ຢ່າລືມຕິດຕາມເດີ. ໂດຍ ເປັນຈັ່ງໃດ ຈົນເຊົາຊົງເພິ່ນເຂົ້າເຮືອນນໍເດ້ ປ້ອນໄຂ່ແງບ ຮຽບຮ້ອຍ ເປັນນັ້ນແຫຼະເນາະ ບາຍບາຍ. ຈົນຕິດຕາມເບິ່ງຈົນ ອຸ້ມອັນນັ້ນຫວາ ອຸ້ມ ຮອດພຸ້ນກະ ເຮົາກະດົນໆຊິມາເທື່ອ ມັນບໍ່ໄຫວແລ້ວເນາະ ຊື້ແພມເພີດມາຝາກຫຼານ ແຕ່ມັນກະຊິບໍ່ໄດ້ດຸແບບນີ້ນະ ມັນກໍບໍ່ໄຫວເດ້ FC ວ່າ ມັນກໍບໍ່ໄຫວຕິວ່າ FC ເພິ່ນ ບາງຄົນເພິ່ນເຊັດ ບາງຄົນຄອມເມັນວ່າ ບໍ່ຕູນ ຢ່າຟ້າວເອົາລູກເດີ ກິນຢາຄຸມ ບາງຄົນກໍ ເອົາເລີຍ ເອົາເລີຍ ເອົາເລີຍເດີພໍ່ຕູນ ພໍ່ຕູນບໍ່ໄດ້ນ້ອຍເດ້ ໃຫຍ່ແລ້ວເດ້ ເອົາເລີຍ ຈັກໜ້ອຍເຖົ້າແລ້ວບໍ່ມີແຮງເບິ່ງລູກ. ແມ່ນ ເອື້ອຍວ່າແຫຼະ 40-50 ໄປແລ້ວ ມັນຊິມາອຸ້ມລູກຢູ່ນະ ຈັ່ງໃດເຈົ້າກໍຊິເອົາຄືເກົ່າຫັ້ນນະ ເຮົາຄິດອັນນັ້ນ ເພາະວ່າມັນຈັ່ງໃດເຮົາກໍເອົາຫັ້ນນະ. ຈັ່ງໃດເຮົາເອົາມາ ເຮົາກໍຕ້ອງໄດ້ລ້ຽງຄືເກົ່າ ເຮົາຕ້ອງມີພາລະຄືເກົ່າຫັ້ນນະ. ຄັນຖ້າເຮົາພ້ອມແລ້ວຊິມາເອົາຫັ້ນນະ ມັນຍາກ ບໍ່ມີແຫຼະ. ເອົາຍາມແບບເຮົາຍັງມີແຮງຊະ ວ່າຊິພ້ອມທຸກສິ່ງທຸກຢ່າງ ຄືບໍ່ຕຽງວ່າແຫຼະ ພ້ອມ ມີລົດ ມີລາງ ມີເຮືອນ ມີຊານ. ຄົນເຮົາຄວາມມັນຢາກໄດ້ນີ້ ມັນພ້ອມ. ແມ່ນໆ ສົມມຸດວ່າເຮືອນແລ້ວ ເຈົ້າຢາກໄດ້ລົດອີກບາດ. ໂດຍ ນ້ອງກຳລັງເຂົ້າໃຈຄຳວ່າ ພ້ອມແລ້ວຈຶ່ງເອົາ. ບໍ່ມີມື້ພ້ອມ. ໂດຍ ບໍ່ມີມື້ພ້ອມ ເພາະວ່າໃຈເຮົາບໍ່ຈັກພໍ. ແມ່ນ ບໍ່ມີ ຢາກໄດ້ຕະຫຼອດແມ່ນບໍ່? ຢາກໄດ້ເລື້ອຍໆ. ຄືບໍ່ຕຽງນີ້ ເຮືອນກໍມີຢູ່ ລົດກໍມີ ຂັບນະ ມີຢູ່ໄດ້ນີ້ ຢາກໄດ້ ບໍ່ພໍເລີຍ. ມັນນັ້ນແຫຼະ ພີ່ນ້ອງ ປະມານນັ້ນ. ແມ່ນໆ ມີແບບນີ້ແຫຼະ ຢາກໄດ້ແບບນີ້. ມັນກໍຈະໄປອີກ ຄົນມັນກິເລດຕັນຫາ. ແມ່ນ ຢາກໄດ້. ອັນນີ້ບໍ່ຖຽງ ບໍ່ຖຽງນີ້ ແມ່ນ ຄັນຖ້າແຕ່ມື້ພ້ອມ ບໍ່ໄດ້ເລີຍ. ເອົາໂລດ ແບບຫາໄປນຳ ລ້ຽງລູກໄປນຳ ສ້າງເຮືອນໄປນຳ ລ້ຽງລູກໄປນຳ ກະລຳບາກແດ່ ແຕ່ກະບໍ່ເປັນຫຍັງ. ຄືບັດ ຊີວິດເນາະ ອາຍຸເຮົາຮອດ 50 40 ຫຼື 50 ລູກເຮົາໃຫຍ່ ເຮືອນແລ້ວ ເຮົາກໍຢູ່ສະບາຍແລ້ວ. ສະບາຍ ປະມານນັ້ນ. ຊິມາສະບາຍ ສະບາຍຊ່ຳເຖົ້າ ຫຼືມັນຢາກທຸກຊ່ຳເຖົ້າ ເລືອກເອົາ ແມ່ນບໍ່ລະ? ຄືປະຕູປືນແກັບນະ ໄປຖ່າຍຄລິບນະ ແມ່ນ ອາຍຸ 70 70 ບໍ່ ຍັງໄປຖາງໄຮ່ ອີ່ຫຼີບໍ່ 70? ຕາມອ້າຍຄິດ 70 ອີ່ຫຼີບໍ່? ແຕ່ວ່າກໍບໍ່ຮອດໄດ້ ປະມານ 60 ປາຍ. ຕາມນ້ອງເບິ່ງນີ້ບໍ່ຮອດ 60 ປາຍນັ້ນແຫຼະ. ແຕ່ວ່າລາວຢືນຢັນວ່າຮອດ ເຮົາຊິເວົ້າໄດ້ ລາວຈື່ຮອດ 1900 ເທົ່ານັ້ນເທົ່ານີ້ ລາວເວົ້າເປະໆ ເພາະລາວເປັນທະຫານເກົ່າ. ແມ່ນ. ແມ່ນ ໜ້າຈະແມ່ນ ແຕ່ວ່າລຸ້ນເກົ່າເດ້ ທະຫານເກົ່າລາວວ່າ ລົບ ໄປລົບເບິດ. 70 ແຕ່ຍັງມີແຮງແບບວ່າເຮັດວຽກເຮັດງານ. ເອົາ ບໍ່ມີກໍຈຳເປັນແຫຼະ 50 ລ້ຽງລູກເນາະ. ແຕ່ວ່າ ລ້ຽງລູກ 60 ປາຍ ອ້າຍຄິດນະ ປະມານ 60 ຕາມນ້ອງເບິ່ງນຳ ເຫັນຢູ່ໃນຄລິບ. ແຕ່ວ່າລາວກະສຽນຕັ້ງແຕ່ອາຍຸ ລາວກະສຽນໄດ້ 10 ປາຍປີແລ້ວ ກໍຄືຢູ່ແຫຼະ ກະສຽນອອກຈາກລາຊະການນະ 10 ປາຍປີ. ລາວ ແມ່ນ ຕັ້ງແຕ່ລາວກະສຽນມາຢູ່ຊື່ໆນະ ປົດກະສຽນບຳນານມາແລ້ວນະ. ບຳນານມັນ 60 ແຕ່ວ່າ ບຳນານ 60 ແລ້ວບັດນີ້ມັນ 10 ປາຍປີແລ້ວ. ສະແດງວ່າເພິ່ນມີແລ້ວເນາະ ເງິນກະສຽນ ເງິນບຳນານ. ກໍມີ ມີ ກໍມີ ຖ້າວ່າທະຫານນະ ທະຫານ ລາວເປັນທະຫານກໍມີ ລາວກໍບອກວ່າມີ ກໍມີ. ສະແດງວ່າແມ່ນອີ່ຫຼີຊັ້ນ 70 ແລ້ວຊັ້ນ. ແມ່ນແຫຼະ. ຍັງບໍ່ ລາວບໍ່ເຄີຍມີລູກມີເມຍບໍ່? ມີຫຼາຍຄົນ. ໂອ້ໂຫ ສຳມະປຸ ສຳມະປຸ້ຍ ແຕ່ວ່າຜູ້ນ້ອຍໆຫັ້ນກໍຈັກໄດ້ໄປຍອມແບບຖືກບັງຄັບບໍ່? ຈັກແລ້ວກໍບໍ່ຮູ້ ອ້າຍ ກໍບໍ່ແລ້ວ ບໍ່ຢາກກ້າວລ່ວງນະ. ເຮົາກໍບໍ່ຊິຖາມ ຈົນໝົດ ຫຼາຍຄົນເມຍນັ້ນ ລູກກໍຫຼາຍຄົນແລ້ວ. ໂອ້ຍນະ ຜ່ານປະສົບການໂຊກໂຊນມາແລ້ວນະ. ເບົາເຈັບອ້າຍນະ ຕັ້ງແຕ່ເຂົ້າເປັນທະຫານນີ້ບໍ່ໃຫ້ເວົ້າ. ຍິງຈັກສຳລັບລູກເນາະ. ຍິງເບິດເລີຍ ຍິງປືນນີ້ ຈັກຍິງຫຍັງນີ້ ຍິງຫຍັງ ຍິງປືນນະນະ ຈັກໄດ້ລູກແລ້ວເພິ່ນຍິງ. ເບົາລາວ ເບົາລາວຊິຖາມເນາະລະອຽດ ເບິ່ງນະ ເອົາຫຍັງຫວາ ສະເໜ່ມາແຕ່ໃສຫວາ ຂໍນຳແດ່ນະ. ຂ້ອຍໃຫ້ລາວກອດເມຍຄັ້ງແລກພຸ້ນນະ ໂອ້ຍ ມັນເຫັນແຕ່ໂຕນີ້ ໃຫ້ເຕັງກອດເມຍ ກອດຄໍເມຍນີ້ນະ ຄົນອື່ນບໍ່ໄດ້ເຄີຍບອກນະວ່າ ຄົນດັງເດ້. ໂອເຄ ພີ່ນ້ອງເອີຍເນາະ ມີແຕ່ແນວນັ້ນແຫຼະ. ໂດຍ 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 ຕິດຕາມຕໍ່ໄປເດີພີ່ນ້ອງເດີ. ໂດຍ ໂດຍ ໄປ ຢູ່ດີມີແຮງ. ມາໃໝ່. ໂອເຄ ພີ່ນ້ອງເອີຍເນາະ ທາງບ່າວນົງກັບທີມງານກະຊິເດີນທາງເລີຍເນາະ ເຮັດຫຍັງກະລໍເບິ່ງລໍຊົມພຸ້ນແຫຼະ ພີ່ນ້ອງເອີຍເນາະ ໃນຊ່ອງທາງທີມງານ ພີ່ນ້ອງເອີຍເນາະ. ໃດວ່າເລື່ອງລາວເປັນຈັ່ງໃດກະລໍຕິດຕາມເບິ່ງຕາມຊົມເດີພີ່ນ້ອງເດີເນາະ. ເລື່ອງອັນນີ້ແຫຼະ ຍັງຢູ່ນຳບ່າວຕູນນ້ອງບອງຄືເກົ່າພີ່ນ້ອງເນາະ ເພາະວ່າຍັງບໍ່ທັນແລ້ວນະ ວຽກງານ ຖ້າບາງທີບ່າວຕຽງເພິ່ນຊິຂຶ້ນ ບາງທີຊິລົງມາ ກໍຍັງບໍ່ທັນຮູ້ພີ່ນ້ອງເນາະ. ວັນທີ 20 ປາຍແກ່ໆແຫຼະ ຈະຈັດນັ້ນແຫຼະ ແຕ່ວ່າມັນກະໃນເດືອນນີ້ແຫຼະພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບພຽງກ່ອນ ພໍ່ແມ່ພີ່ນ້ອງເນາະ. ຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມເນາະ ຄລິບບ່າວນົງ ແຕ່ຕົ້ນຈົນຈົບຄລິບ ແລ້ວກະບໍ່ຂ້າມໂຄສະນາເນາະ ເປັນກຳລັງໃຈບ່າວນົງຕະຫຼອດມາເນາະ. ກໍຂໍໃຫ້ FC ຜູ້ໃຫຍ່ໃຈບຸນທຸກທ່ານ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຄລິບນີ້ບ່າວນົງກໍຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີເນາະ. ໄປ ບາຍບາຍ.